ເອົາໃສ່ກ່ອງໂຟມແລ້ວເນາະ. ອັນນີ້ເອື້ອຍນີ້ ເອົາໃສ່ກ່ອງໂຟມນີ້ ປາດ ປາດນີ້. ຄົນໄປເລາະ ໄປເຮືອນຫຼານເນາະທຸກຄົນເນາະ. ນ້ອງອຽງຊິພາທຸກຄົນໄປເຮືອນຫຼານ ໄປເຊີໄພເຄັກເນາະ. ຕອນນີ້ກໍໄດ້ເຄັກ ນ້ອງອ່ອງ ຂອບຫຼາຍເນາະ ນ້ອງອ່ອງ ແລ້ວກະແອນນີ້ເນາະ ຜູ້ໃຫຍ່ໃຈດີທີ່ຝາກເງິນມາ ທີມງານພວກເຮົາເອງຫັ້ນແຫຼະ ຢາກຊື້ເຄັກເຊີໄພຫຼານວ່າຊັ້ນນີ້ນະ ກໍເລີຍເກັບເງິນກັນວ່າຊັ້ນ ໃຫ້ນ້ອງອຽງເປັນຕົວແທນໄປມອບຄວາມສຸກອີກແລ້ວພີ່ນ້ອງ. ໄປ ຜູ້ໃດທີ່ຢາກໃຫ້ນ້ອງອຽງແບບໄປສາຍບຸນແບບນີ້ກໍຢ່າລືມຊັບພອດນ້ອງອຽງນີ້ເດີທຸກຄົນເນາະ. ໄປເບິ່ງນຳກັນວ່າຊິເປັນຈັ່ງໃດ ຄົນຊິຫຼາຍບໍ່ເນາະ ເພາະວ່າມັນເປັນແບບໃນບ້ານເດີ ບໍ່ຄືອັນງານວັນເກີດແທນຄຸນ ງານວັນເກີດແທນຄຸນແບບຢູ່ເຮືອນເຮົາເອງເນາະ ເຮົາເອົາໜ້ອຍ. ມື້ນີ້ຊິພາທຸກຄົນໄປບ້ານຂອນແກ່ນເນາະ ເດີນທາງໄປນຳກັນ ວ່າຊິເປັນຈັ່ງໃດເນາະ. ເດັກນ້ອຍຊິຫຼາຍບໍ່ ເຄັກສອງກ້ອນນີ້ ຈັກຊິພໍກັນກິນຫຼືບໍ່ພໍເນາະ ແຕ່ກະເຮັດພໍອັນໃຫ້ກຳລັງໃຈເດັກນ້ອຍຫັ້ນລະເນາະ. ໄປທຸກຄົນ ໄປເບິ່ງນຳກັນເລີຍ ຕິດຕາມ ຕິດຕາມ. ເອົາຫຍັງ ເອົາປີໂປ້ເນາະ. ດຽວ ບໍ່ມີປີໂປ້ຍາວ. ເອົາໂຕນີ້ນະ ມັນຈັ່ງແຊບ ອະລ່ອຍ ອະລ່ອຍ. ຖົງເທົ່າໃດເອື້ອຍຫວຽດນີ້? 10 ພັນ 10 ພັນ. ເອົາແບບດຽວກັນເບິດເນາະນີ້. ຖາມ ໄປຫາໃຫ້ໜູກັນເດີ. ໄປໃສ? ໄປນຳ. 30 ເດີ 30 ເອົາໂຕນີ້. ໂຕນີ້ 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 ບໍ່ເອົາ ຂະໜົມອວນ. 30 ອັນນີ້ບໍ່ຮູ້ວ່າອັນເທົ່າໃດ. ຕຳ ເອີຍ ຫວຽດ ອັນນີ້ເທົ່າໃດ? ຕິ ຕິ ເອົາ 30 ໂຕ ເອົາໂຕນີ້ຖົງໜຶ່ງເນາະ. ເອົານະ ເອົາຂະໜົມອົມນີ້ ວັນເກີດໃຜ ວັນເກີດໃຜ ນີ້ ໂຕຈິ້ວນີ້ ຕາມຄົນທີ່ໄດ້ ມັນບໍ່ໄດ້ເຊີໄພດອກ. ຄົນດຽວກໍໄດ້ ຄົນດຽວກໍໄດ້ ເຄັກສອງອັນເລີຍເນາະ. 30 40 55. ຂາຍດີບໍ່? ຂາຍຢູ່ ພໍດີເມື່ອຍ. ຂາຍມັນ. ໂລເທົ່າໃດເອື້ອຍ? 3,000 ປາຍ. ເທົ່າໃດນະ? 55 3,000. ນ້ອງປູກຢູ່ບໍ່? ບໍ່ໄດ້ປູກ ບໍ່ມີບ່ອນປູກ ດິນບໍ່ມີລາ. ມີແຕ່ປູກຢາງ. ຢາງກໍສະບາຍກວ່າ ຈັ່ງໄດ້ເງິນ. ໄປ ຍິງຂຶ້ນໃຫ້ແມ່ບັດນີ້ ນີ້ທຸກຄົນ. ຖ່າຍຮູບນະ. ບໍ່ໄດ້ ເອົາເດີ ເຈົ້າຂອງວັນເກີດ. ພໍບໍ່? ບໍ່ ຍັງບໍ່ຮອດເດ້. ນີ້ຍັງຢູ່ບ້ານນ້ອງອຽງເອງເດ້ນີ້ ບ້ານຕົ້ນເຜິ້ງຈ້ະ. ດຽວເຮົາຈະໄປບ້ານຂອນແກ່ນກັນນະຄັບທຸກຄົນ ໄປ ໄປດ້ວຍກັນ. ໂອ້ ເຮືອນຂ້າເອື້ອຍລັດເນາະນີ້ເນາະ ຄັກເນາະເອີຍ. ວ້າວ ຟ້າກຳລັງແຈ້ງເມືອຢູ່ ຄ່ຳ ກຳລັງຊິຄ່ຳ ກຳລັງຊິຄ່ຳ. ມື້ນີ້ຈັດໄປເບິດຫຼາຍພໍສົມຄວນ ໃຫຍ່ກວ່າວັນເກີດແທນຄຸນເນາະ ເພາະວ່າວັນເກີດຜູ້ນີ້ມີໝູ່ຫັ້ນນະທຸກຄົນ ມີໝູ່ ເພາະວ່າຢູ່ບ້ານເນາະ ມີໝູ່ຫຼາຍ. ຂອງແທນຄຸນນະ ລາວອາດຊິຢູ່ຜູ້ດຽວຢູ່ໄກນະ ກໍເລີຍບໍ່ໄດ້ເຊີນໃຜໄປ ເຊີນແຕ່ອັນຫຼານໃກ້ຊິດໄປເນາະ. ອັນນີ້ເຮົາໄປເບິ່ງນຳກັນວ່າຊິເປັນແນວໃດ ເຂົາຊິຕື່ນເຕັ້ນບໍ່? ນ້ອງອຽງຕື່ນເຕັ້ນແທ້ ຕື່ນເຕັ້ນແທນຈັງເລີຍ. ເປັນຈັ່ງໃດ ພໍແລ້ວເຮີ້ຍ ເຕັມໝໍ້ຄັກແນ່ພີ່ນ້ອງ. ພໍດີແລ້ວ ພໍແລ້ວ ໄປ. ບັນຍາກາດ ປີ້ງປາທູໃຫ້ແມ່ຢູ່ ເກັ່ງໆ ຢູ່ ເຮັດຈັກເຂົາບໍ່ ບໍ່ວ່າ ໂອ້ຍ ພໍ່ວ່າມຶງຂີ້ຕົວະ ອີບຸນມີເຄັດໆ ຍ່າເບິ່ງ ກິນຍ່າໄປຊອກເບິ່ງວ່າ ຄັນວ່າແມ່ນກໍໄດ້ ມັນເຮັດ ນຳເຮັດຄຳມັນໄດ້ຕາຍແລ້ວເນາະ ໄດ້ເຮັດ. ຕອນນີ້ກຳລັງຕື່ນເຕັ້ນແຮງເນາະພີ່ນ້ອງ. ເອົ້າ ມາ ຢ້ານກ້ອງເຮົາມາ. ບາດນີ້ ເອົາ ປ່ຽນຄື ເໝືອນເຄັກວະ ອີພີ່ນ້ອງເອີຍ ເກັບເອົາ ວັນງານເລັກໆ ແຕ່ອົບອຸ່ນນະຄັບ. ຄົງເອົາໄປໃສ່ຕົວນັ້ນເນາະ ເພາະວ່າມັນມີສອງກ້ອນ. ເຮີ້ຍ ພໍ່ ມີເວີຍ ລົດໄຟມາ ລົດໄຟມາ. ຢຸດ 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 ຕົວເທິງ ຕົວເທິງກຸ້ມ. ໂອ້ຍ ລົດໄຟແຕກເວີຍນີ້. ໂອ້ ນັ່ງຢູ່ແນມບໍ່ເຫັນຄົນນີ້. ໂອ້ຍ ຖ້ານັ່ງກໍຍັງອາຍ FC. ມາຕໍ່ຕົວນີ້ເລີຍ. ໂອ້ຍ ຢູ່ພຸ້ນບໍ່? ເອົາ ອີກອັນໜຶ່ງເດ້ ນີ້ ໄຟດັບ. ມາແມ່ ຢຸດ ໝູ່ມາແມ່ ມາຮ້ອງເພງແມ່ ຮ້ອງເພງ ທຽນດັບ. ຮ້ອງເພງ ຂາກັນມາຫວາ Happy birthday ນັ່ງລົງ ນັ່ງນີ້ລະລູກ ຕົບມືເດ້ Happy birthday ຕົບມື ຕົບມືລູກ. ເວີຍ ເອົາ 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 ມາຄົນກໍຫຼາຍເດ້ ມາຫຸງທາງນີ້ນະແມ່. ເປົ່າແລ້ວ ເປົ່າແລ້ວພີ່ນ້ອງ. ເປົ່າແລ້ວ ຍັງບໍ່ທັນໄດ້ເປົ່າກ່ອນແລ້ວ. ເປົ່າ ເອົາອີກ ເອົາອີກ ເອົາອີກ. ຕົບມື ຕົບມື ກິນ ເອົາເຮັດໄດ້ບາດ ຜູກແຂນກ່ອນຕົວະ. ບໍ່ມີບາດໄດ້ຄວນເດ້. ເອົາ ເອົາຈານເດ້ ເອົາ ເຈົ້າ ເອົາສີເຫຼືອງຮ້ອງເພງ. ໂອ້ຍ ຫວັ່ນໄຫວເລີຍ ເປັນຫຍັງ ປູນກັນລະບາດນີ້ ນີ້ ປູນກັນລະບາດນີ້ ເຈົ້າມາ ໃສ່ ຢ້ຽມ ຢ້ຽມເລີຍ ມັນບໍ່ມີແນວຕັດໂດຍເນາະ. ເອົາໄປເອົາມີດຕົວເອງແລ້ວຕັດ ມັນບໍ່ໄດ້ເອົາມີດໃຫ້ບໍ? ເອົາຕັດ ຕັດ ຈັບຕັດ ເຮົາບໍ່ຈັກເຮັດ ຕັດເດ້ ໄປຫາມີດ ໄປຫາມີດມາ ນັ່ງລົງໃຫ້ສະກັດ. ຜູກແຂນແລ້ວພີ່ນ້ອງ ນີ້ຄືໃຜວະ? ພີ່ນ້ອງກະ ບັນຍາກາດກະຊິປະມານນີ້ເດີພີ່ນ້ອງເດີ ກະມີໝູ່ເພິ່ນຫຼາຍເດ້ເນາະ ມີໝູ່ເພິ່ນຫຼາຍນະ ເຈົ້າຂອງວັນເກີດເພິ່ນເນາະ ອ້າວ ສະໃພ້ຈະໄປໄຫວ້ເລີຍ ຍັງ ຈັກໄປໄຫວ້ທີ່ໃສວະ? ແມ່ນວັນເກີດຈຶ່ງຈັກເປົ່າ ໃຫ້ຜູ້ທີ່ເປົ່ານະແມ່ເປົ່າ. ໂອ້ ອັນນີ້ລະ ເອົ້າ ເລີໆເລໆລະ ເອີຍ ນີ້ກໍໄດ້ ໃຫ້ເພິ່ນມີເຮງ ໃຫ້ຊອກເປົ່ານຳເດີແມ່ເອີຍ. ເອົາໂລດ ເດ້ນີ້ເປົ່າກ່ອນນີ້ ນີ້ ນີ້ກ່ອນນີ້ກໍໄດ້ນີ້ ເປົ່າ ໂອ້. ນີ້ປ້າກໍລຸ່ມນີ້ກໍໄດ້. ວັນເກີດທຸກຄົນເລີຍວັນນີ້. ວັນເກີດຫຼາຍຄົນເດ້ ບໍ່ແມ່ນແຕ່ມັນຜູ້ດຽວເດ້. ວັນເກີດ. ພີ່ນ້ອງ ບັນຍາກາດກໍຄືທຸກຄົນເຫັນເນາະ ກໍແບບວ່າສຸດຍອດຫຼາຍ. ນ້ອງອຽງກໍຂອບໃຈນຳທຸກຄົນທີ່ຊັບພອດນ້ອງອຽງເນາະ ທາງຕິດຕາມທາງຊ່ອງຢູທູບ ຫຼືວ່າເຟສບຸກນ້ອງອຽງນະທຸກຄົນເນາະ. ເອົາອີກນະ ເອົາ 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 ແມ່ຊຸກຂະໜົມນີ້. ເບິ່ງຄຸກເຄັກເດີ. ເຈັດຄຸນເຈັດຄົນລູກນີ້. ຕາເດ້ ຕາເດ້ ນີ້ຍິງຂຶ້ນຢູ່ນີ້ ດຽວ ຕາເພິ່ນເດ້. ໃຫ້ນ້ອງຫຼິ້ນແດ່ ມັນບໍ່ຢູ່ ໃຫ້ນ້ອງຫຼິ້ນແດ່ ໃຫ້ແມ່ມັນ. ອັນນີ້ບໍ່? ອັນນີ້ກໍຢາກແຫຼະ ຢາກຄືວ່າ ຂອບໃຈນະແມ່ ຂອບໃຈນະແມ່ ຂອບໃຈເດີຊະ. ຂອບໃຈເດີ ອາອອງ ອານີ້ ຊື້ເຄັກໃຫ້ຊະ ວ່າດູ. ຂອບໃຈເດີ ອາອອງ ອານີ້ ຊື້ເຄັກໃຫ້. ຂອບໃຈຫຼາຍໆ ຂອບໃຈ FC ໝົດທຸກຄົນຊະ. ຂອບໃຈ FC ເບິດທຸກຄົນ ທີ່ຊັບພອດເອື້ອຍອຽງຊະ ທີ່ຊັບພອດອ້າຍອຽງ. ນີ້ຍ່າງຢູ່ນີ້ຕິ ແນ່ ເອີຍ ວ່າບໍ່ໄດ້ພີ່ນ້ອງ ວ່າບໍ່ໄດ້ເນາະ ເພາະວ່າລາວດົນໆ ແບບ ກໍເຂົ້າໃຈລາວເນາະ ເພາະວ່າລາວບໍ່ເຄີຍເຂົ້າກ້ອງນຳນ້ອງອຽງປານໃດ ບໍ່ຄືແທນຄຸນເດ້ ແທນຄຸນແບບເກັ່ງກວ່າເນາະ. ນີ້ກໍມາວັນເກີດຫຼານ ເປັນຈັ່ງໃດນາງ ດີໃຈບໍ່ມື້ນີ້? ດີໃຈເນາະ. ອີນາງເຄີຍຈັດນີ້ ອີນາງເຄີຍຈັດນີ້ ເຄີຍຈັດບໍ່? ເນາະ ນ້ອງອຽງກໍແຂນອ້າຍລະ ເປັນຄົນດີຂອງພໍ່ຂອງແມ່ເດີ ຮຽນເກັ່ງໆ ສຽງໃຫຍ່ໄດ້ ຕັ້ງໃຈຮຽນເດີ ໄປຮຽນກໍຟັງຄູອາຈານ ເປັນເດັກດີ ໄປໃສມາໃສກໍຢ່າຄຽດຢ່າງອກແມ່ ເກັ່ງເດ້ເອີຍ ຮຽນກົດໝາຍແປງເດີ ຢ່າໄຫ້ ຢ່າຂີ້ໄຫ້ເດີ ເງິນຄຳກໍເກັບເດີ ໄວ້ຊື້ກິນເດີ. ໂອເຄ ຂອບໃຈທຸກຄົນເນາະ ທີ່ຊັບພອດຊ່ອງນ້ອງອຽງ ໃຫ້ມີແບບນີ້ມາຈັດງານວັນເກີດແບບນີ້ເນາະທຸກຄົນເນາະ. ຖ້າຢາກເຫັນມື້ໜ້າກໍຢ່າລືມກົດຕິດຕາມນ້ອງອຽງໄວ້ເດີ. ບາຍບາຍ.